ສະບາຍດີທຸກຄົນ ສະບາຍດີຕອນທ່ຽງເດີທຸກຄົນ. ມື້ນີ້ພວກເຮົາຊິພາກັນໄປບ່ອນອັນເວົ້າກັນຫັ້ນແຫຼະ ສະເພຍເນາະພີ່ນ້ອງເນາະ ໄປເບິ່ງ ຄັນວ່າເຮົາເວົ້າງ່າຍໆ ກໍແມ່ນໜ່ວຍໂລກເນາະ ຫຼືວ່າໜ່ວຍມົນໆ ມັນຈຶ່ງຈຳໄດ້ງ່າຍພີ່ນ້ອງ ພາສາລາວເຮົາ. ພາສາອັງກິດກໍເວົ້າຖືກແດ່ບໍ່ແດ່ ກໍຂໍໂທດຂໍອະໄພເດີທຸກຄົນເອີຍ ເວົ້າຊື່ມັນກໍບໍ່ຖືກເດ້ພີ່ນ້ອງ. ຕອນນີ້ພວມກຳລັງພາກັນອອກມາກິນເຂົ້າສາກ່ອນ ຮອດຮ້ານອາຫານແລ້ວພີ່ນ້ອງ ພວມເລາະຫາບ່ອນຈອດລົດ ຊິມາກິນດິນຊຳພີ່ນ້ອງ ເພາະວ່າໝູ່ເນາະ ເພິ່ນແນະນຳວ່າດິນຊຳຮ້ານນີ້ມັນແຊບວ່າຊັ້ນຊະ ກໍເລີຍຊິພາກັນມາກິນ. ຮອດແລ້ວພີ່ນ້ອງ ໄດ້ຊື່ຮ້ານກໍດີ ປິງແພງປອງບໍ ອ່ານເອົາເດີທຸກຄົນເອີຍ. That's good. That's the... Hey, what else? Oh, okay. ພວມອໍເດີອາຫານ. ໂອເຄ ໂອເຄ. ກິນເຂົ້ານຳກັນເດີທຸກຄົນ ກິນເຂົ້າທ່ຽງນຳກັນຈ້າ. The green onions. Chai, right? Yeah. ກິນແລ້ວ ກິນເຂົ້າທ່ຽງແລ້ວແຫຼະ ກໍເດີນທາງຕໍ່ພີ່ນ້ອງ. ບໍ່ໄດ້ໄກດອກຈາກນີ້ກໍດີ ຈັກໜ້ອຍກໍຮອດ ໝ່ອງ 10 ນາທີກໍຮອດແລ້ວພີ່ນ້ອງ. ນີ້ ແນມເຫັນແລ້ວ. ຮອດແລ້ວພີ່ນ້ອງ ບາດນີ້ຫາບ່ອນຈອດລົດກ່ອນ. ມາຮອດແລ້ວທຸກຄົນ ບັດມາເບິ່ງໃກ້ໆ ໃຫຍ່ອີ່ຫຼີພີ່ນ້ອງ ໜ່ວຍອັນນີ້ ໜ່ວຍສະເພຍເນາະ ເພິ່ນເອີ້ນນະ. ເວົ້າບໍ່ຖືກກໍຂໍໂທດຂໍອະໄພເດີພີ່ນ້ອງເອີຍ. ໄດ້ເວລາແລ້ວພີ່ນ້ອງ ໄປເຂົ້າໄປນຳກັນ. ມັນຄືມືດແທ້ນໍ ຂຶ້ນລິບອີກແລ້ວ ຂຶ້ນບັນໄດເລື່ອນອີກແລ້ວ. ເຮົາຊິຂຶ້ນຕໍ່ເລີຍໄດ້ໄໝ? ຢູ່ສຸດຫັ້ນສຸດ ຂຶ້ນມາຮອດຊັ້ນສອງແລ້ວພີ່ນ້ອງ. ເບິ່ງດູ ພວກເຂົາເຈົ້າອັນຫຸ້ມເບິ່ງອັນໂລບັດພີ່ນ້ອງ ໂລບັດເວົ້າເປັນ. ໄປ ເຮົາໄປເບິ່ງນຳກັນ. And have some fun. May your day be bright and your joy unrestrained. Here's to you, birthday star. Let the merriment be sustained. Thank you, Aura. Will you give us a joke, Aura? Hello. I believe it's time for a little humor to keep things lively. Here's a classic. Why don't scientists trust ອັນໄຟຂຽວມາບໆນີ້ກະເປັນແຕ່ລະຊັ້ນແຫຼະພີ່ນ້ອງ ສາມຊັ້ນ. ຂຶ້ນບັນໄດເລື່ອນອີກແລ້ວ ຂຶ້ນຕໍ່ໄປອີກ ເພາະວ່າເຮົາຂຶ້ນມາແລ້ວເທື່ອທີໜຶ່ງ ອັນນີ້ເທື່ອທີສອງ. Fascinating, isn't it? This lovely ໄປ. ຂຶ້ນຕໍ່ອີກແລ້ວ ຂຶ້ນຊັ້ນສາມ ບາດນີ້ຊັ້ນສຸດທ້າຍ ບາດນີ້ພີ່ນ້ອງ. ນີ້ເດ້ ຂຶ້ນມາຮອດຊັ້ນສຸດທ້າຍແລ້ວພີ່ນ້ອງ. ບາດນີ້ເຮົາກໍຊິຍ່າງໄປຫາປະຕູເຂົ້າ. ready for a refill, let me know, okay? ຄືສູງແທ້ທຸກຄົນ. ຮອດເປັນທີ່ລຽບຮ້ອຍແລ້ວທຸກຄົນ ຮອດແລ້ວ ຂຶ້ນມາຮອດທາງເທິງແລ້ວເດີພີ່ນ້ອງເດີ. ວ້າວ ຂີ່ລົດຄັນໃຫຍ່ຢູ່ໂຮງໜັງມານີ້. ເຂົາເຈົ້າສາຍມູວີນີ້ 50 ນາທີພຸ້ນໃດ໋. It multiplied, unfolded. ຈົບແລ້ວທຸກຄົນ ສຳລັບເບິ່ງມູວີເຮົາຢູ່ນີ້. ບັດນີ້ຊິພາພີ່ນ້ອງໄປເບິ່ງ Fremont Street ໄກຈາກນີ້ກະໝ່ອງ 20 ນາທີນີ້ແຫຼະທຸກຄົນ. 20 ບໍ່ ຫຼື 15 ນາທີນີ້ແຫຼະ ໄກຈາກນີ້. ແປວ່າທາງເຮົາເມືອ ພວມກຳລັງອອກພີ່ນ້ອງ. ອອກຈາກນີ້ເຮົາກໍຊິໄປ Fremont Street ຕໍ່. ນີ້ພີ່ນ້ອງຮອດແລ້ວເດ້ ບ່ອນລາງຍາວໆນີ້ ຫຼັງຄາຍາວໆນີ້ແມ່ນແຫຼະ Fremont Street. ໄປຂວາມທາງບັດນີ້ ເພາະວ່າເຮົາຈອດລົດພາກທາງເບື້ອງນີ້. ເຂົາສາຍມູວີພີ່ນ້ອງຢູ່ເທິງຫຼັງຄາພຸ້ນນະ ແລ້ວກໍເຂົາເຈົ້າຂີ່ຊິບລາຍພ້ອມຢູ່ໃນນີ້ນະ. ມັນມີແຕ່ກາສິໂນນະ ມັນບ່ອນເຮົາຍ່າງເລາະເນາະທຸກຄົນ. ກໍຊິບໍ່ໄດ້ພາພີ່ນ້ອງຍ່າງຈົນອ້ອມໝົດດອກ ເພາະວ່າມັນໄກພີ່ນ້ອງ ມັນຍາວ. ນີ້ມີແຕ່ກາສິໂນເບິດຢູ່ໃນແຖວ. ຍ່າງອອກກັບແລ້ວ ເບິ່ງເດ້ ພີ່ນ້ອງເຂົາເຈົ້າຂີ່ຊິບລາຍ ມີແຕ່ຜູ້ຍິງເດ້ນະ. ເອົາ ບັດນີ້ກໍຊິໄດ້ຈົບຄລິບພຽງເທົ່ານີ້ເນາະທຸກຄົນເນາະ. ຢ່າລືມຕິດຕາມຕອນຕໍ່ໄປເດີພີ່ນ້ອງ ຍັງມີຫຼາຍຢ່າງຢູ່ໃດ໋. ສຳລັບມື້ນີ້ສະບາຍດີທຸກຄົນ.